ຄູບາອາຈານເຖິງ 13 ອົງ ມາເປັນເນື້ອນາບຸນ ມາໃຫ້ທານ. ແຕ່ຄວາມຈິງແລ້ວ ແມ່ຄຳພອນ ພ້ອມດ້ວຍຄອບຄົວ ເພິ່ນກໍເປັນຜູ້ສະແຫວງບຸນ ສະແຫວງກຸສົນຢູ່ຕະຫຼອດ ໃນຫຼາຍວັດ ໃນຫຼາຍສະຖານທີ່ ຈະເປັນວັດປ່ານາທົ່ງກໍດີ ມີເວລາເປີດປະຕິບັດທຳກຳມະຖານ ວັດດົງໝາກຄາຍ ວັດອາຈານດາວສະເດັດ ວັດອາຈານໂຍ ວັດວຽງຈະເລີນ ຫຼາຍໆວັດ ທີ່ຄູບາອາຈານສ້າງສິນກິນທານ ກໍຈະເຫັນໄປອະນຸໂມທະນາບຸນນຳ ບໍ່ໄດ້ຂາດ. ເປັນການເສີມບຸນ ເປັນການເສີມບາລະມີຂອງຕົນເອງ ບໍ່ໄດ້ຂາດ ໃນການສ້າງຄຸນງານໂດຍຕະຫຼອດ. ແຕ່ວ່າການສ້າງບຸນສ້າງກຸສົນຂອງເພິ່ນກໍຍັງບໍ່ອີ່ມໃນບຸນ ບໍ່ໄດ້ອີ່ມໃນທານ ບໍ່ໄດ້ອີ່ມໃນສິນ ບໍ່ໄດ້ອີ່ມໃນພາວະນາ. ມື້ນີ້ຈຶ່ງໂຮມຄະນະອອກຕົນຍາດໂຍມ ຍາດຕິທຳ ມາເຮັດບຸນເຮັດກຸສົນອີກ. ການສ້າງບຸນສ້າງກຸສົນ ບຸກຄົນທີ່ປາດຖະໜາບຸນ ເຮັດຈັ່ງໃດກໍບໍ່ອີ່ມ ສ້າງຈັ່ງໃດກໍບໍ່ອີ່ມ. ຄຳນີ້ພະພຸດທະອົງຊົງກ່າວແກ່ພະເທວະທັດ ໃນຄັ້ງພະເທວະທັດກຳລັງບຽດບຽນພະພຸດທະເຈົ້າຢູ່ນັ້ນ ພະພຸດທະເຈົ້າຊົງກ່າວວ່າ ບຸກຄົນທີ່ປາດຖະໜາບາບ ແມ້ຈະສ້າງບາບຂະໜາດໃດ ເຂົາກໍຍັງບໍ່ອີ່ມໃນບາບ. ກົງກັນຂ້າມ ບຸກຄົນທີ່ປາດຖະໜາບຸນ ແມ້ຈະສ້າງບຸນຂະໜາດໃດກໍຍັງບໍ່ອີ່ມບຸນ. ພະພຸດທະອົງຊົງປຽບຄົນປາດຖະໜາບຸນເໝືອນກັບນ້ຳມະຫາສະໝຸດ. ນ້ຳມະຫາສະໝຸດນີ້ຮອງຮັບນ້ຳໃຫຍ່ນ້ຳນ້ອຍ ຈະເປັນນ້ຳຂອງ ນ້ຳອູ ນ້ຳເຊືອງ ນ້ຳສາລະພັດ ນ້ຳທະເລ ໄຫຼລົງໄປສູ່ມະຫາສະໝຸດທຸກມື້ທຸກຍາມ ທຸກຂະນະ ທຸກເວລາ ທຸກນາທີ. ນ້ຳມະຫາສະໝຸດນັ້ນກໍຍັງບໍ່ເຕັມ ກໍຍັງບໍ່ລົ້ນ ບໍ່ຄືນ້ຳອື່ນໆ. ນ້ຳຂອງນີ້ມີເວລາລົ້ນ ນ້ຳຂອງຜູ້ໜຶ່ງກໍຂຶ້ນລົ້ນ ຖ້ວມບ້ານຖ້ວມເຮືອນ. ນ້ຳງື່ມກໍເຊັ່ນກັນ ບາງເທື່ອກໍລົ້ນຖ້ວມບ້ານຖ້ວມເຮືອນ. ແຕ່ນ້ຳມະຫາສະໝຸດນີ້ໂອກາດຈະລົ້ນນີ້ຍາກ. ເຮົາບໍ່ຄ່ອຍໄດ້ຍິນວ່ານ້ຳມະຫາສະໝຸດເອີ່ລົ້ນ ທຳລາຍປະຊາຊົນພົນລະເມືອງ ບໍ່ຄ່ອຍມີ, ແຕ່ນ້ຳທະເລນີ້ມີ. ຜູ້ປາດຖະໜາບຸນກໍເຊັ່ນກັນ. ຄົນປາດຖະໜາບຸນ ຄົນມີຈິດໃຈບຸນນີ້ຍາກທີ່ຈະທຳຮ້າຍບຸກຄົນອື່ນ ສະເໝີເໝືອນນ້ຳມະຫາສະໝຸດ. ຈະເປັນນ້ຳຊະນິດດີກໍດີ ນ້ຳບໍ່ຊະນິດດີກໍດີ ໄຫຼເຂົ້າໄປສູ່ມະຫາສະໝຸດ. ນ້ຳມະຫາສະໝຸດຮອງຮັບຢູ່ສະເໝີ. ເພາະນັ້ນ ພະພຸດທະອົງຈຶ່ງຊົງປຽບວ່າ ບຸກຄົນປາດຖະໜາບຸນ ແມ້ຈະມີຄຳສັນລະເສີນກໍດີ ຄຳນິນທາກໍດີ ເມື່ອມີຄວາມສຸກກໍດີ ເມື່ອມີຄວາມທຸກກໍດີ ບຸກຄົນນັ້ນບໍ່ຫວັ່ນໄຫວຄອນແຄນ ບໍ່ກະວົນກະວາຍ ເພາະມີທຳເປັນທີ່ຕັ້ງ. ຈິດໃຈຂອງເຂົາເຕັມປ່ຽມໄປດ້ວຍທຳ ບໍ່ຫວັ່ນໄຫວ ບໍ່ດີໃຈໃນອາລົມອັນນັ້ນ ບໍ່ເສຍໃຈໃນອາລົມອັນນັ້ນ ບໍ່ວິຕົກກັງວົນໃນສິ່ງທີ່ມັນດີ ແລະ ສິ່ງທີ່ມັນບໍ່ດີເກີດຂຶ້ນແກ່ບຸກຄົນນັ້ນໆ. ເຂົາຍ່ອມຮູ້ຈັກໃຊ້ສະຕິປັນຍາແກ້ໄຂບັນຫານັ້ນໆ. ນີ້ຄືບຸກຄົນທີ່ປາດຖະໜາບຸນ. ແຕ່ບຸກຄົນປາດຖະໜາບຸນນີ້ ແມ້ຈະທຳບາບ ແມ້ແຕ່ຄິດວ່າບາບ ກໍຍັງບໍ່ຢາກໄປໃກ້ ບໍ່ຢາກໄປມອງ ເພາະບາບມັນເປັນຂອງຮ້ອນ ບາບມັນເປັນຂອງໄໝ້ ບາບມັນເປັນຂອງເສື່ອມ ບາບມັນເປັນຂອງບໍ່ດີບໍ່ງາມ. ຄົນທັງຫຼາຍບໍ່ຢາກໄປໃກ້ ສຳລັບຄົນມີບຸນ. ແຕ່ກົງກັນຂ້າມ ຄົນປາດຖະໜາບາບ ຄົນປາດຖະໜາບາບ ແມ້ເຮັດບຸນນ້ອຍໆກໍອວດ ເຮັດບຸນນ້ອຍໆກໍອ້າງ ເຮັດບຸນນ້ອຍໆກໍບໍ່ຢາກໄປ ເຮັດໜ້ອຍໜຶ່ງກໍປາດຖະໜາເອົາຫຼາຍໆ. ຄືບາງຄົນບໍ່ເຮັດບຸນບໍ່ເຮັດກຸສົນ ເຊັ່ນວ່າພໍ່ແມ່ນີ້ພາໄປເຮັດບຸນ ພາໄປເຮັດກອງບວດ ພາໄປເຮັດກອງພົດ ເວລາເພິ່ນມີຄອບມີຄົວ ຍາດຕິພີ່ນ້ອງຊວນໄປເຮັດບຸນ ຂ້ອຍບໍ່ໄປ ຂ້ອຍເຮັດຫຼາຍແລ້ວ. ສະໄໝພໍ່ຂ້ອຍກໍເຮັດແລ້ວ ສະໄໝແມ່ຂ້ອຍກໍເຮັດນຳພໍ່ນຳແມ່ຫຼາຍແລ້ວ. ເຮັດບຸນຫຼາຍຢ້ານຕາຍຄືກັນ ບາງຄົນເຮັດບຸນຫຼາຍຢ້ານຕາຍ ເຮັດບຸນຫຼາຍຢ້ານໄປສູ່ສຸຄະຕິສະຫວັນໄວ. ເພິ່ນວ່າຊັ້ນ ບໍ່ເຮັດ. ແຕ່ວ່າຄົນຊວນໄປເຮັດບາບ ຄົນມີບາບ ຄົນປາດຖະໜາບາບ ຊວນໄປເຮັດບາບ ແມ່ນໜ້ອຍໜຶ່ງເຂົາເຈົ້າກໍຕ້ອງເຮັດ ຫຼາຍກໍຍິ່ງເຮັດ ເພາະຄົນປາດຖະໜາບາບມັນຈະຕ່າງກັນ. ຄົນປາດຖະໜາບາບ ເວລາບອກໄປເຮັດບຸນ ເຂົາຈະກຽດຄ້ານ ເຂົາຈະຕິນັ້ນ ເຂົາຈະຕິນີ້ ເຂົາຈະບິດບຽນນັ້ນນີ້ ເພາະເຂົາປາດຖະໜາບາບ. ເພາະບາບມັນເປັນຂອງຮ້ອນ ບາບມັນເປັນຂອງໄໝ້ ບາບມັນເປັນຂອງເສື່ອມ. ພໍ່ແມ່ອອກລອງສັງເກດ ຄົນມີບາບຫຼາຍກັບຄົນມີບຸນຫຼາຍຢູ່ນຳກັນບໍ່ໄດ້ ທີ່ສຸດຕ້ອງໄດ້ແຍກຍ້າຍກັນໄປ. ເພາະສະນັ້ນ ຄົນທີ່ປາດຖະໜາບຸນກັບຄົນປາດຖະໜາບາບ ເຮົາຈະສັງເກດໄດ້ແນວໃດ? ເຮົາຈະປຽບທຽບໄດ້ແນວໃດ? ແລ້ວເຮົາຈະຮູ້ໄດ້ແລ້ວ ຄົນມີບຸນກັບຄົນມີບາບ. ພະອົງໃຫ້ຊົງສັງເກດ ຄົນມີບຸນນັ້ນກິນກໍເປັນສຸກ ນັ່ງກໍເປັນສຸກ ນອນກໍເປັນສຸກ ໄປໃສມາໃສຄົນນັບໜ້າຖືຕາ. ມີລູກກໍລູກດີ ມີຫຼານກໍຫຼານດີ ເຖິງບໍ່ດີເໝືອນພະອິນພະພົມ ແຕ່ກໍຍັງເປັນທີ່ເພິ່ງພາອາໄສຂອງບິດາມານາຢູ່. ມີຄອບຄົວກໍຄອບຄົວດີ ມີທ້າວນັ້ນນາງນີ້ບໍ່ດີ ຢ່າໄປມໍ່ ຢ່າໄປໃກ້ ໄປແລ້ວລູກຈະໄປຕິດໄປແປດເຂົາ. ຄຳວ່າບໍ່ດີນັ້ນແຫຼະຄືບາບ ອັນດີນັ້ນຄືບຸນ. ເມື່ອບຸນເກີດຂຶ້ນຜູ້ໃດ ຜູ້ນັ້ນເປັນຄົນດີ ເມື່ອບາບເກີດຂຶ້ນຜູ້ໃດ ຜູ້ນັ້ນເປັນຄົນຮ້ອນຄົນໄໝ້. ເພາະເຮົາທັງຫຼາຍທຸກຄົນມາໃນຂະນະນີ້ປາດຖະໜາເອົາບຸນ. ພໍໄດ້ຍິນຂ່າວວ່າແມ່ຄຳພອນຈະເຮັດບຸນ ຈະສ້າງກຸສົນ ເຮົາກໍຟ້າວ. ສາມວິທີໃນຫຼັກພຸດທະສາສະໜານັ້ນກໍຄື ອັນທີໜຶ່ງໃຫ້ທານ ອັນທີສອງຮັກສາສິນ ອັນທີສາມພາວະນາ. ການໃຫ້ທານບໍ່ໄດ້ໝາຍຄວາມວ່າຈະໄປໃຫ້ທານແກ່ຄູບາອາຈານຢູ່ໃນວັດຢ່າງດຽວ. ການໃຫ້ທານຄືການເກື້ອກູນ ຄືການເສຍສະຫຼະເຊິ່ງກັນແລະກັນ. ພຸດທະອົງຊົງກ່າວວ່າ ຜູ້ໃດກໍແລ້ວແຕ່ ດັ່ງພະບາລີທີ່ອາດຕະມາ ທານັນຈະ ສີລັນຈະ ທຳມະເທສະນັງ ສຸຂັງ ເຈັດຕິ. ຜູ້ໃດກໍແລ້ວແຕ່ໃນໂລກນີ້ປາດຖະໜາຫາຄວາມສຸກກະເສມສຳລານໃຫ້ແກ່ຕົນເອງ ກໍຄືປາດຖະໜາເອົາບຸນນັ້ນແຫຼະໃຫ້ແກ່ຕົນເອງ. ບຸກຄົນນັ້ນຕ້ອງຮູ້ໜ້າທີ່ເຖິງສາມຢ່າງນີ້. ຖ້າເຮົາມາວິເຄາະກັນວ່າ ຖ້າບຸກຄົນໃດບໍ່ເຄີຍໃຫ້ທານຈັກເທື່ອ ມີແຕ່ຂີ້ລັກມັກຈົກໂລບເອົາຂອງຜູ້ອື່ນ, ບຸກຄົນນັ້ນຈະມີຄວາມສຸກເປັນໄປໄດ້ຍາກ. ຄົນອື່ນຈະນັບໜ້າຖືຕາເປັນໄປໄດ້ຍາກ ເພາະເຂົາມີແຕ່ຄວາມໂລບ ບໍ່ເຄີຍເສຍສະຫຼະໃຫ້ບຸກຄົນອື່ນ. ອັນທີສອງ ບຸກຄົນໃດບໍ່ມີສິນ ຄືບໍ່ມີຄຸນງາມຄວາມດີ ຂ້າເຈົ້າເອົາຂອງ ງັດແງະ ຜິດບ້ານຜ່ານເມືອງ ຕີພໍ່ຕີແມ່ ດ່າຄູບາອາຈານ ດ່າສະມະນະພະສົງ ບຸກຄົນນັ້ນຈະມີຄວາມສຸກຄວາມຈະເລີນເປັນໄປໄດ້ຍາກ. ປະການທີສາມ ບຸກຄົນໃດບໍ່ມີຈິດເປັນສະມາທິແນ່ວແນ່ ຄືທຳຈິດຜ່ອງໃສບໍ່ມີ ແຕ່ລະມື້ໜ້າເບັງໜ້າໄຂ້ຕະຫຼອດ ເໝືອນກັບຟ້າທາງໂລກນັ້ນຈະມາຜ່າລົງກາງໃຈ. ອີກອັນໜຶ່ງ ບຸກຄົນນັ້ນບໍ່ເຄີຍຟັງທຳມະເທສະໜາ ບໍ່ເຄີຍເພີ່ມສະຕິປັນຍາ ບໍ່ເຄີຍຮູ້ວ່າສິ່ງນີ້ດີ ບໍ່ເຄີຍຮູ້ວ່າສິ່ງນີ້ຊົ່ວ ບໍ່ຮູ້ບາບບຸນຄຸນໂທດ. ບຸກຄົນນັ້ນຈະເປັນຄົນດີໃນສັງຄົມ ເປັນຄົນທີ່ເຄົາລົບນັບໜ້າຖືຕາ ເປັນໄປໄດ້ຍາກ. ເພາະສະນັ້ນ ຜູ້ໃດຢາກຈະມີຄວາມສຸກ ຄວາມກະເສມສຳລານ ຕ້ອງອາໄສຫຼັກທຳສາມປະການ ຄືໃຫ້ທານ. ການໃຫ້ທານ ພໍ່ອອກແມ່ອອກ ຜົວເມຍກໍໃຫ້ທານກັນ ຜົວກໍໃຫ້ທານແກ່ເມຍ ເມຍກໍໃຫ້ທານແກ່ຜົວ ຈຶ່ງຢູ່ນຳກັນຮອດເຖົ້າຮອດແກ່ໄດ້. ສະໄໝພໍ່ສະໄໝແມ່ເພິ່ນມີທານໃຫ້ກັນ ຮອດພວກຟ້າລະດູການ ຜົວກໍຊື້ວັດຖຸຕ່າງໆມາເປັນຂອງຂວັນໃຫ້ແກ່ເມຍ. ຮອດພວກຟ້າລະດູການ ເມຍກໍຊື້ວັດຖຸສິ່ງຂອງສົມບັດສົມບັດ ວ່າມາຜົວກໍຕ້ອງອົດທົນເອົາ ດີກໍອົດ ບໍ່ດີກໍອົດ. ເວລາຜົວອາລົມບໍ່ດີວ່າມາ ເມຍກໍອົດເອົາ ດີກໍອົດ ບໍ່ດີກໍອົດ. ອັນນີ້ຄືການໃຫ້ອະໄພທານ ໃຫ້ທານທາງດ້ານອາລົມ. ຖ້າເຮົາບໍ່ໃຫ້ທານກັນ ຢູ່ນຳກັນບໍ່ໄດ້ ບໍ່ມີການໃຫ້ທານ. ນອກເໜືອໃຫ້ທານທາງດ້ານວັດຖຸເຂົ້າຂອງເຄື່ອງບໍລິໂພກ ອຸປະໂພກຕ່າງໆແລ້ວ ຍັງໃຫ້ອະໄພທານ ເປັນຍອດອັນສູງສຸດ. ພໍ່ແມ່ກໍເຊັ່ນກັນ ໃຫ້ອະໄພຍະທານແກ່ລູກ ໃຫ້ທານແກ່ລູກ. ອາດຈະເຫັນບາງຄົນເກີດໃນຕະກຸນທີ່ຮັ່ງມີລ່ຳລວຍ ແຕ່ວ່າວັນນະຜິວພັນບໍ່ດີພ້ອມ ແຕ່ບໍ່ເຄີຍໄດ້ຟັງທຳມະເທດສະໜາ ບໍ່ໄດ້ນັ່ງສະມາທິພາວະນາ. ບຸກຄົນເຊັ່ນນີ້ເກີດໃນຊາດໃດໆ ຈະມີທັງໂພຄະຊັບອຸດົມສົມບູນຮັ່ງມີ ມີວັນນະຜິວພັນອັນດີງາມພ້ອມ ແຕ່ວ່າສະຕິປັນຍາເຂົາເຈົ້າບໍ່ດີ. ບາງເທື່ອກໍເປັນສະຕິປັນຍາຟັ່ນເຟືອນ ເປັນບ້າໂງ່ ເປັນເສຍຈິດ ເພາະອານິສົງເຂົາເຈົ້າ ການນັ່ງສະມາທິພາວະນາບໍ່ມີ ເຂົາເຈົ້າຈຶ່ງເປັນແບບນີ້. ແຕ່ຖ້າວັນນີ້ເຮົາມີທັງພ້ອມສາມຢ່າງ ມີການໃຫ້ທານໃນເບື້ອງຕົ້ນ ມີການຮັກສາສິນໃນທ່າມກາງ ມີການຟັງທຳມະເທດສະໜາ ນັ່ງສະມາທິພາວະນາໄປພ້ອມໃນທີ່ສຸດ ເຮົາຈະມີອານິສົງເຖິງສາມຢ່າງ ຄືເປັນຜູ້ມີໂພຄະຊັບ ຄືເປັນຜູ້ມີໂພຄະຊັບໜຶ່ງ ເປັນຜູ້ມີວັນນະຜິວພັນອັນດີງາມໜຶ່ງ ເປັນຜູ້ມີສະຕິປັນຍາສູງສົ່ງ ແລະ ເປັນເຈົ້າຄົນນາຍຄົນໜຶ່ງທຸກພົບທຸກຊາດໄປ ເພາະອານິສົງໃຫ້ຜົນ. ວັນມື້ນີ້ອາດຕະມາພາບກ່າວອະນຸໂມທະນາຄາຖາເລື່ອງການໃຫ້ທານ ແຕ່ໃຫ້ມອນໃນຈຸດນີ້ ຈົ່ງເປັນພະລະວະເດຊະປັດໄຈຄ້ຳຊູອຸດໜູນຄອບຄົວ ພໍ່ບົວວັນ ແລະ ແມ່ຄຳພອນ ຕະຫຼອດເຖິງລູກຫຼານຍາດມິດທີ່ມາຮ່ວມອະນຸໂມທະນາທຸກຄົນ ໃຫ້ມີແຕ່ຄວາມສຸກຄວາມຈະເລີນ ໄປມາຄ້າຂຶ້ນ ຈະເລີນຮຸ່ງເຮືອງສີວິໄລ ເປັນຜູ້ມີຍົດຖາບັນດາສັກ ເປັນຜູ້ມີຄວາມສຸກຄວາມຈະເລີນ ປາສະຈາກທຸກໂສກໂລກໄພໄຂ້ເຈັບຕ່າງໆນານາ. ຄິດສິ່ງໃດ ປາດຖະໜາສິ່ງໃດ ຫາກເປັນໄປໃນຫຼັກທຳຄຳສອນແລ້ວ ກໍຂໍໃຫ້ດັ່ງມະໂນໄມທີ່ພວກທ່ານທັງຫຼາຍໄດ້ປາດຖະໜາໄວ້ທຸກທ່ານທຸກຄົນ ດັ່ງຮັບປະທານວິສັດສະນາມາ.